ໃນວັນທີ 27 ຫາ 28 ມີນາ 2025 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ຢູ່ແຂວງວຽງຈັນ ຈຳນວນເກົ້າຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງຫົກຫົວໜ່ວຍ ທີ່ໄດ້ຮັບສິນເຊື່ອຂອງ ທສວ ບົວເງິນປະກອບທຶນຂອງລັດຖະບານໃຫ້ ທສວ ໂດຍຜ່ານທະນາຄານພັດທະນາລາວສາມຫົວໜ່ວຍ, ທະນາຄານໄຊງ່ອນເຖິງຕິນລາວໜຶ່ງຫົວໜ່ວຍ, ທະນາຄານທຸລະກິດລາວຫວຽດສອງຫົວໜ່ວຍ, ທະນາຄານມາລຸຮານເຈແປນລາວສອງຫົວໜ່ວຍ ແລະ ທະນາຄານຫວຽດຕິນລາວໜຶ່ງຫົວໜ່ວຍ, ເຊິ່ງທັງໝົດຢູ່ໃນຂະແໜງກະສິກຳ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ເຫັນໄດ້ວ່າ ຈນກ ນຳໃຊ້ທຶນຖືກຕ້ອງ, ສອດຄ່ອງກັບລະບຽບການ ແລະ ສາມາດຕໍ່ຍອດທຸລະກິດ, ຂະຫຍາຍກິດຈະການ, ເຊິ່ງສາມາດຜະລິດເປັນສິນຄ້າສະໜອງຕະຫຼາດພາຍໃນ ແລະ ຕ່າງປະເທດ ເຊັ່ນ ວິສາຫະກິດຟາມປູກມັນຕົ້ນຈຳນວນໜຶ່ງຫົວໜ່ວຍ ສາມາດຜະລິດໄດ້ 2,100 ຕົ້ນຕໍ່ປີ. ວິສາຫະກິດປູກສາລີຈຳນວນໜຶ່ງຫົວໜ່ວຍ ສາມາດຜະລິດສາລີໄດ້ 1,000 ຕົ້ນຕໍ່ປີ. ວິສາຫະກິດປະກອບກິດຈະການລ້ຽງໝູຫ້າຫົວໜ່ວຍ ສາມາດຜະລິດໝູຂຸນໄດ້ທັງໝົດ 34,380 ໂຕຕໍ່ປີ ແລະ ສາມາດຜະລິດລູກໝູໄດ້ 6,000 ໂຕຕໍ່ປີ. ວິສາຫະກິດລ້ຽງໄກ່ພັນໄຂ່ ແລະ ເປັດພັນໄຂ່ສອງຫົວໜ່ວຍ ສາມາດຜະລິດໄຂ່ໄດ້ 46,800 ແຕະຕໍ່ປີ.